ນ້ຳເປັນສິ່ງທີ່ສຳຄັນ ແລະ ເປັນຫົວໃຈຫຼັກໃນການດຳລົງຊີວິດຂອງສັດນ້ຳນານາຊະນິດ. ສະນັ້ນ, ການຮັກສາແຫຼ່ງນ້ຳເປັນໜ້າທີ່ຂອງທຸກໆຄົນ. ການເຜົາທຳລາຍຂີ້ເຫຍື້ອເປັນການສ້າງມົນລະພິດໃຫ້ກັບອາກາດ ແລະ ຍັງເປັນການທຳລາຍຊັບພະຍາກອນທີ່ສາມາດນຳມາໃຊ້ຄືນໄດ້. ການແຍກຂີ້ເຫຍື້ອ ແລະ ການຖິ້ມຂີ້ເຫຍື້ອໃຫ້ຖືກບ່ອນເປັນອີກສິ່ງໜຶ່ງທີ່ສຳຄັນ. ນອກຈາກຈະເປັນການຊ່ວຍເຫຼືອທາງພາກລັດຈັດສັນຂີ້ເຫຍື້ອແລ້ວ, ຍັງຊ່ວຍສ້າງພາບລັກທີ່ດີໃຫ້ແກ່ບ້ານເມືອງຂອງເຮົາ. ຕົ້ນໄມ້ຕົ້ນໜຶ່ງສາມາດຟອກອາກາດໄດ້ເຖິງ 2.5 ຕົ້ນຕໍ່ປີ. ເພາະສະນັ້ນ, ການຢູ່ຮ່ວມຕົ້ນໄມ້ຈຶ່ງສຳຄັນຫຼາຍ. ເພາະອາກາດທີ່ດີໝາຍເຖິງສຸຂະພາບທີ່ດີ.